ລູກສາວຫຼ້າ. ປຸ້ຍນັ້ນເປັນຊື່ຫຼິ້ນຮຽກຢູ່ໃນເຮືອນ, ຄົນຮັກແພງຮ່ວມຮຽງຄຽງບ້ານ, ເຖົ້າແກ່ເອີ້ນຄືດຽວໂດຍດັ່ງ. ປຸ້ຍນີ້ເຮັດວຽກເຮືອນບໍ່ຄ້ານ, ຄົນເວົ້າເຊື່ອຟັງແທ້ໃດ. ເລື່ອງວຽກດຸໝັ່ນແທ້ຫາກບໍ່ຫົວຊາ, ເກືອໄກ່ເປັດໝູໝາສູ່ວັນແລງເຊົ້າ. ວັນໜຶ່ງໄປໜຶ້ງເຂົ້າຄວາມເອົາໃຈໃສ່, ເຫດໃດລືມເອົານ້ຳໃສ່ໝໍ້ ຍໍຄ້າງແລ້ວແລ່ນໜີຫັ້ນນາ. 10 ນາທີຜ່ານພົ້ນ ຂິວກິ່ນຄວັນໄຟ, ປຸ້ຍກໍເລີຍປົບໄປເບິ່ງໄຟລາມລວດ. ປັດໂທ້ ໄຟໄໝ້ຫວດ ລືມເອົານ້ຳໃສ່ ຕາຍແລ້ວ. ມື້ນີ້ແມ່ຕ້ອງຮ້າຍ ບະຟ້າບໍ່ທົນແລ້ວເດີ. ມື້ກ່ອນແມ່ບອກຂັງໄກ່ນ້ອຍ ເອົາສ້ອມມາງວມ, ປຸ້ຍກໍເລີຍທຳຕາມແມ່ສອນວອນເວົ້າ. ຈັດແຈງໄກ່ນ້ອຍເຂົ້າ ເອົາອາຫານເກືອອ່ອຍພຸ້ນແລ້ວ. ຄວາມຟ້າວເຮັດສ້ອມໜີບໄກ່ນ້ອຍ ຕາຍຖິ້ມໜຶ່ງໂຕໂພດແລ້ວ ອັນນີ້ນະ.